ຮອດຝັ່ງແລ້ວພີ່ນ້ອງ ກຳລັງອວຍ ອວຍຂ້າງເຂົ້າ ຊຳນານຂະໜາດພີ່ນ້ອງ. ໂອ້ ຕຳເຂົ້າເລີຍ. ອັນນັ້ນ ແມ່ກໍຢາກໄດ້ຢູ່ຕິ ລູກເຂີຍມາຢູ່ນຳນະ? ຢາກໄດ້ ຢາກໄດ້ຢູ່. ບໍ່ມີຄົນມັກບໍ່ລູກສາວ? ບໍ່ມີຄົນມັກ. ກາງຄືນບໍ່ມີບໍ່ຄົນມາລົມ? ບໍ່ມີ. ແມ່ນບໍ່? ແມ່ນຕົວະລູກເຂີຍບໍ່? ບໍ່ຕົວະໄດ້ ບໍ່ມີໄດ້. ບໍ່ມີ. ນ້ອງຂາຍໃຜ ຫວຽດຫຼືລາວ? ຫວຽດກໍໄດ້ ລາວກໍໄດ້ ຂາຍເບິດ. ອີງຕາມຜູ້ໃດຊື້ແພງເນາະ. ແມ່ນ. ຜູ້ໃດຊື້ແພງລະຂາຍ. ຂາຍ. ຄືນີ້ບ່າວຜູ້ໄທລະຊື້ໂລ 30 ພັນນີ້ຂາຍບໍ່? ຂາຍ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ຕອນນີ້ກຳລັງຂ້າມບັກຢູ່ພີ່ນ້ອງເອີຍ ເດີນທາງໄປສູ່ເຂດຊົນນະບົດພີ່ນ້ອງ ເດີນທາງໄປກັບບ່າວໄກ່ຄືເກົ່າພີ່ນ້ອງເອີຍ. ຕອນນີ້ແມ່ນທີມງານກຳລັງຂ້າມບັກຢູ່ພີ່ນ້ອງ ນີ້ ກຳລັງຂ້າມບັກພີ່ນ້ອງ. ພຸ້ນລະພີ່ນ້ອງ ຊິຂ້າມໄປ. ອັນນີ້ແມ່ນເປັນເຊລະນອງເນາະພີ່ນ້ອງ. ອອກມາແລ້ວພີ່ນ້ອງເອີຍ ກຳລັງຂ້າມເຊລະນອງພີ່ນ້ອງເອີຍ. ສາມລຳພີ່ນ້ອງ ເຂົາເຈົ້າມາຈັບໃສ່ບ່ອນດຽວກັນເນາະ ລົດໃຫຍ່ສາມາດຂ້າມໄດ້. ຮອດຝັ່ງແລ້ວພີ່ນ້ອງ ກຳລັງອວຍ ອວຍຂ້າງເຂົ້າ ຊຳນານຂະໜາດພີ່ນ້ອງ. ໂອ້ ຕຳເຂົ້າເລີຍ ຖືວ່າຊຽນຂະໜາດພີ່ນ້ອງເອີຍ. ເຂົ້າຂ້າງ ເຂົ້າທ່າພໍດີເລີຍເນາະ. ເພິ່ນບ່າວໄກ່ຂັບນີ້ ຢ້ານຕຳຫົວຫັກເລີຍ ບໍ່ຈັກບັກນີ້. ຂ້ອຍແຮງຊຽນ ຂ້ອຍກໍຢູ່ນ້ຳແຕ່ເກົ່າ ນ້ຳຂອງ ຢູ່ນ້ຳຂອງ ແຕ່ວ່າເຂົາໄລ່ອອກເນາະ ເພາະວ່າຕຳ. ຕອນມາຈ່າຍກໍໄດ້ຕິ ຊິໄປກັບບ້ານນັ້ນນີ້ ໃກ້ໆນີ້ເນາະ. ຕອນກັບຈັ່ງຈ່າຍບາດດຽວ. ຕອນມາຕອນກັບ. ໂອເຄ ໂອເຄຊະ. ຜູ້ສາວເລີຍ. ໂຕ ພີ່ນ້ອງເອີຍ ມາຮອດໝູ່ບ້ານຂອງນ້ອງສາວມຸດ ພີ່ນ້ອງເອີຍ. ເຫັນນ້ອງເພິ່ນກຳລັງ ອີ່ຫຍັງເຂົາເອີ້ນວ່າ ໃຈ້ແຄມຢູ່ ດອກແຄມ ພີ່ນ້ອງເອີຍ. ເຂົາເຈົ້າເຮັດແຄມເນາະ ເຮັດແຄມຂາຍ. ບ້ານນີ້ກໍຄືວ່າມີແຕ່ ສາວກໍຫຼາຍ ໂອ້ ສາວກໍຫຼາຍ. ເດັກນ້ອຍເຂົາເຈົ້າປອກແຄມ ເຂົາເອີ້ນວ່າ ໃຈ້ແຄມເນາະ ພີ່ນ້ອງເນາະ. ໂອ້ ບໍ່ໃສ່ເສື້ອເນາະ ຄົນນີ້ນີ້ ບໍ່ໜາວບໍ່? ບໍ່ໜາວ. ໂອ້ ເຈົ້າຍາຕະນະ ອາຕັງ ອາຕັງ ນີ້ອາຕັງນະ ອາຕັງ. ໂອ້ ແຄມນີ້ອາຕັງບໍ່? ແຄມ ຕະກອນແຄມ ແຄມ ຕະກອນດອກແຄມນະ ອາຕັງນີ້ເນາະ. ເອົາ ຜູ້ເດັກນ້ອຍເຂົາເຈົ້າເຮັດດອກແຄມຢູ່ພີ່ນ້ອງ. ນີ້ເຂົາເຈົ້າເຮັດ ອັນນີ້ກະ ນີ້ ໂອ້ ເດັກນ້ອຍຄົນນີ້ກະເຮັດເກັ່ງເດີພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໂອ້ຍ ຜູ້ສາວຊື່ຫຍັງເນາະນີ້? ຜູ້ທີ່ບໍ່ມີເສື້ອບໍ່? ເປັນໜຸ່ມເສື້ອບໍ່? ຊື່ມົດ. ພີ່ນ້ອງ ຖ້າ FC ທ່ານໃດຄືໄດ້ເບິ່ງຄລິບຂອງທີມງານກໍໜ້າຈະເຫັນເນາະພີ່ນ້ອງ. ຄລິບກ່ອນກະໄດ້ມາຖ່າຍນ້ອງເພິ່ນພີ່ນ້ອງເອີຍ. ໄປນັ່ງຢູ່ກາງເດີ. ເຮັດແຕ່ເຊົ້າບໍ່ນີ້ແຄມນີ້ເນາະ? ແມ່ນ. ເອົ້າ ແຄມ ເອົ້າ ຄືວ່າຊິນ້ອງໄປເອົາແຕ່ມື້ວານນີ້ບໍ່ ຫຼືວ່າເອົາມາມື້ເຊົ້ານີ້? ເອົາມາມື້ເຊົ້ານີ້ແຫຼະ. ປາ ໄວເນາະ ຊິນ້ອງໄປເອົາເນາະ. ເອົາມາປອກ ມາປອກມາໃຈ້ເອົາເດ້ນີ້ ໃຈ້ຕົວນີ້ອອກມັນພີ່ນ້ອງ. ສະບາຍດີນ້ອງມົດ. ສະບາຍດີ. ງາມກວ່າມື້ນັ້ນເດີບ່າວໄທເອີຍ. ງາມຂຶ້ນເນາະ ຜິວຂາວອອຮ່າຄືເກົ່າພີ່ນ້ອງເອີຍ. ນ້ອງປອກເອົາໄປຂາຍບໍ່ນີ້ນະ? ເອົາໄປຕາກກ່ອນບໍ່? ຕາກກ່ອນ ເຂົາໄປມາຊື້ຢູ່ບ້ານນີ້. ໂອ້ ຕາກແຫ້ງ. ໂລເທົ່າໃດຕາກແຫ້ງນະ? ຍັງບໍ່ຮູ້. ຍັງບໍ່ເຄີຍຂາຍຈັກເທື່ອ. ແຕ່ເອົາຢູ່ພູບໍ່ນ້ອງນີ້ນະ? ຢູ່ພູ ຢູ່ສວນປູກເອົາ. ອໍ ປູກເຮັດສວນເລີຍ. ແມ່ນ. ໂອ້ ແຖມພີ່ນ້ອງເອີຍ ເຂົາເຈົ້າເອົາໄປຕາກອີກ ແລ້ວກໍຂາຍເປັນກິໂລ. ບໍ່ຮູ້ວ່າໂລໜຶ່ງເທົ່າໃດ ເຂົາເຈົ້າມາຮັບຊື້. ຫວຽດຕິຊື້ນ້ອງ? ຫວຽດ. ນ້ອງມົດສາວຕາໂອຍ. ນ້ອງໄປເອົາບໍ່ ຫຼືວ່າພໍ່ແມ່ໄປເອົາມານີ້? ໄປເອົານຳພໍ່ແມ່. ເອີ ພໍ່ແມ່ຢູ່ພູພຸ້ນຕອນນີ້. ພໍ່ແມ່ເປັນຄົນຫາ. ແມ່ຢູ່ເຮືອນກິນເຂົ້າ. ເອີ ພໍດີໄດ້ຖາມຄ່າດອງລູກສາວເລີຍ. ແມ່ນ້ອງບໍ່ຢູ່ເທິງເຮືອນ? ແມ່. ເອີ ງາມຄືນ້ອງເດ້ເນາະ. ນ້ອງກໍສະເພາະດອກຈະງາມເນາະນ້ອງເນາະ. ງາມໄດ້ແມ່ບໍ່ນ້ອງ ຫຼືວ່າງາມໄດ້ພໍ່? ຮະ? ງາມກໍງາມໄດ້ແມ່ເລີຍ. ໂອ້ ອັນນີ້ເປັນເຮືອນຂອງນ້ອງສາວ ນ້ອງສາວມຸດພີ່ນ້ອງ. ນ້ອງຂອງນ້ອງບໍ່ນີ້? ນ້ອງ. ນ້ອງ. ເອີ ເອີ ນ້ອງເຈົ້າຕິນີ້? ແມ່ນ. ເອີ ໂອ້ຍ ຄືໜ້າຕາພີ່ນ້ອງເອີຍ ເບິ່ງ ໃຫຍ່ມາກໍງາມຄືເອື້ອຍແລ້ວນີ້. ຈັກຄົນກໍຢູ່ເຮືອນນ້ອງນະ? ເຈັດຄົນ. ເຈັດຄົນ. ອໍ ກໍຫຼາຍເຕີບນະພີ່ນ້ອງເອີຍ. ໂອ້ ເບິ່ງເຂົາເຈົ້າເຮັດ ມີແຕ່ເດັກນ້ອຍເຂົາເຈົ້າເຮັດແຄມນີ້ພີ່ນ້ອງ. ມີເສື້ອບໍ່ເໝາະ? ພີ່ນ້ອງເອີຍ ຫຼາຍໆ ເດັກນ້ອຍເຂົາເຈົ້າເຮັດນີ້ ຄວາມດຸໝັ່ນ. ບາງຄົນກໍ ບາງ FC ກໍເວົ້າວ່າ ໂອ້ຍ ຢູ່ໃນເຂດຊົນນະບົດເຂົາເຈົ້າຂີ້ຄ້ານ ບໍ່ເຮັດຫຍັງເຮັດຫຍັງພີ່ນ້ອງ. ທຳມະດາມັນ ເຂົາບໍ່ມີງານເຮັດເນາະພີ່ນ້ອງເນາະ. ມັນເປັນບາງຊ່ວງ. ແມ່ນ. ງານມີເປັນບາງຊ່ວງພີ່ນ້ອງ ຄືຊ່ວງນີ້ກໍແມ່ນໜໍ່ແຄມ ຫຼືວ່າຍອດແຄມ. ເອີ ໂອ້ ແມ່ເຖົ້າມານະ. ສະບາຍດີເດີແມ່ເຖົ້າ. ສະບາຍດີ. ເອີ ຄືກັນເລີຍກັບລູກສາວເນາະ ງາມຄືກັນເລີຍ. ຄືກັນ. ພີ່ນ້ອງ ໂອ້ ໃສພໍ່ເຖົ້າ ໄປໃສພໍ່ເຖົ້າ? ໄປລວມການ. ລວມການ. ໄປໃສ? ໄປລວມການເພິ່ນວ່າ ແມ່ເຖົ້າ ໄປວຽກລວມ. ແພງບໍ່ຄ່າດອງລູກສາວນີ້? ບໍ່ ແພງເອີຍ ຢາກໄດ້. ແພງເນາະ. ເອີ ແພງ. ຈັກລ້ານ? 5 ລ້ານ. 50 ລ້ານ 50 ລ້ານ. ໂອ້ ໂອ້ ຖືກຢູ່ໄດ໋ພີ່ນ້ອງເອີຍ 50 ລ້ານນີ້ແລ້ວເລີຍຕິແມ່? ບໍ່ມີຄຳຕິ? ມີແຕ່ຄວາຍ ງົວຄວາຍ. ຄຳກໍຢາກໄດ້ ຄວາຍກໍຢາກໄດ້. ໂອ້ ແຕ່ບໍ່ມີເວີຍ. ເອີ ຄັນບໍ່ມີເດ້ສະ ເອົາແຕ່ເງິນແລ້ວກໍແລ້ວ. ບໍ່ເອົາເດ້. ໂອ້ ຕ້ອງມີງົວມີຄວາຍ. ເອົາ ຢ່າວ່າ 50 ລ້ານແລ້ວເລີຍ ງົວຄວາຍກໍແລ້ວເລີຍເດ້ສະ. ອັນນີ້ເປັນແມ່ຂອງນ້ອງສາວ ນ້ອງສາວມຸດພີ່ນ້ອງເອີຍ. ມາມື້ນັ້ນຄືບໍ່ເຫັນແມ່ ແມ່ໄປໃສ? ໄປໄຮ່. ເອີ ລູກສາວບໍ່ໄດ້ເວົ້າຕິວ່າມີຄົນມາຖ່າຍຮູບຖ່າຍຄລິບ? ເຂົາເວົ້າ. ເອີ ເອີ ເວົ້າໃຫ້ຟັງ. ລັກມາຂຶ້ນເຮືອນແມ່ໄດ້ມື້ນະ ຂຶ້ນໄດ້ຢູ່ຕິ? ໄດ້. ເອີ ເຄີຍມາໃຫ້ມື້ນະຮະ. ຫາກນ້ອງມົດບໍ່ເລືອກຊື່ໆ ບໍ່ເລືອກ. ລູກເຂີຍມາແຕ່ເຊໂປນຫຼາຍໆ ມາແຕ່ຈຳພອນພຸ້ນ. ປູກເອົາຕິນີ້ນະ ດອກແຄມນີ້? ເອີ ປູກ. ເອີ ຄິດວ່າເອົາແບບທຳມະຊາດ ບໍ່ແມ່ນເນາະ? ບໍ່ມີບ້ານເຮົາ. ຍາມໄປຫາແຖວພູແຖວຫຍັງ ແຖວສະບືຕະລິງນັ້ນຫຼາຍ ດອກແຄມນຳພູ. ບ້ານປອກກໍມີ ບ້ານເຮືອຕະລຸງ ບ້ານອາຕານມີຂຶ້ນພູ. ເຮົານີ້ ບ້ານເຮົານີ້ ປີໜຶ່ງຫຼາຍໆບໍ່ແມ່ ຂາຍອັນນີ້ໄດ້ຈັກລ້ານ? ບໍ່ຫຼາຍເລີຍ 5-6 ແສນ. 5-6 ແສນ. 5-6 ແສນໄດ້ນີ້ປີນີ້ຮະ? ປີໜຶ່ງ. ເຮັດມັນດີກວ່າບໍ່? ເຮັດຄືກັນ ມັນບໍ່ໄດ້ງາມ. ມັນບໍ່ງາມ ໝົດຕາຍ. ກິໂລເທົ່າໃດເຂົາຊື້ນີ້ແມ່? ບໍ່ຈັກ ໂລ 20. ເອີ ໂລ ໂລ 20 ພັນ ຕາກແຫ້ງ. ຂາຍດິບນີ້ປະມານ 7000 8000. ຄືເອົາອອກຢ່າງນີ້ ຄືບໍ່ຂາຍໄປເລີຍ ນີ້ໆໆ ຄືບໍ່ຂາຍເລີຍນີ້ ຄືບໍ່ຕິດຂາຍເລີຍແບບນີ້? ກາງເລີຍເດ້. ເຂົາບໍ່ເອົາບໍ່? ເຂົາບໍ່ເອົາ. ເອີ ຕົວນັ້ນເຂົາຈະເອົາໄປເຮັດຝ້ອຍແຫຼະ ຝ້ອຍປັດຝ້ອຍກວາດ. ເຂົາເຮັດໄມ້ຝ້ອຍຕິເນາະແມ່ເນາະ. ຕະອັນ ຕະປະແໜ ພີ່ນ້ອງເອີຍ. ເອີ ຕະແໜ ປະແໜ. ເອີ ແມ່ນປະແໜ. ໂອ້ ປະແໜ ຕະປະແໜ ຕະປະແໜ ເຮັດໄມ້ຝ້ອຍ ເຮັດໄມ້ຝ້ອຍ ປະແໜໄມ້ຝ້ອຍ. ໄມ້ນີ້ບໍ່ ປະນີ ປະນີ ປະນີ. ກິນເຂົ້າແລ້ວບໍ່ນ້ອງມົດ? ຍັງ. ຍັງບໍ່ໄດ້ກິນເຂົ້າທ່ຽງບໍ່? ຈະໄດ້ ມີອາຫານກິນ ຈະໄດ້ຫາອາຫານມາກິນເນາະ. ໄປເຮັດຢູ່ພຸ້ນ ຢູ່ແຄມເຊພຸ້ນ. ນ້ອງຮູ້ຈັກນ້ອງເບວບໍ່? ຮູ້ຈັກ. ນ້ອງເຫັນບໍ່ ນ້ອງເບວມາມື້ກີ້ນີ້? ເຫັນ. ເຫັນ. ເອີ ນ້ອງເຂົ້າໃຈຜິດບໍ່? ພີ່ນ້ອງເອີຍ ນ້ອງເບວລາວກໍມາຫຼິ້ນຄືກັນນະ ລາວມາແຕ່ເຊົ້າພຸ້ນບໍ່ຈັກ. ພິ່ນວ່າຢາກໃຫ້ມາທ່ຽວມາຫຍັງ. ບັງເອີນຄັກແນ່ເດ້ບັດນີ້ພີ່ນ້ອງເອີຍ. ມາເຈີນ້ອງເບວພ້ອມ. ຈັກໜ້ອຍຊິພານ້ອງໆເພິ່ນໄປຫາຢູ່ຫາກິນພີ່ນ້ອງເອີຍ ຈັກຊິໄດ້ຫຍັງແຫຼະ ລໍຕິດຕາມຮັບຊົມພີ່ນ້ອງເອີຍ. ອັນນັ້ນ ແມ່ກໍຢາກໄດ້ຢູ່ຕິ ລູກເຂີຍມາຢູ່ນຳນະ? ຢາກໄດ້ ຢາກໄດ້ຢູ່. ບໍ່ມີຄົນມັກບໍ່ລູກສາວ? ບໍ່ມີຄົນມັກ. ກາງຄືນບໍ່ມີບໍ່ຄົນມາລົມ? ບໍ່ມີ. ແມ່ນບໍ່? ແມ່ນຕົວະລູກເຂີຍບໍ່? ບໍ່ຕົວະໄດ້ ບໍ່ມີໄດ້. ບໍ່ມີນີ້. ຢ້ານວ່າແມ່ນອນກ່ອນບໍ່ຮູ້ເມື່ອ ເຂົາມາຫາກັນ 1 ໂມງ 2 ໂມງເດ້ຊະ. ຫຼືວ່າເປັນນຳຄ່າດອງແພງບໍ່? ຫຼຸດຢູ່ຕິ 50 ລ້ານນັ້ນ. ຫຼຸດໄດ້ບໍ່? ສົມມຸດວ່າລູກເຂີຍບໍ່ມີຮອດ ມີ 30 ລ້ານນີ້ ຫຼຸດໄດ້ບໍ່ສ່ຳນັ້ນ? ບໍ່ໄດ້ເດ້. ຕ້ອງເອົາ 50 ເນາະ 50 ຢ່າງດຽວ. 50 ລ້ານ. 50 ລ້ານ. ຈະໄດ້ລູກແມ່ຊິໂສດຕະຫຼອດແລ້ວ 50 ລ້ານນີ້. 50 ລ້ານປະຫານໃຈພີ່ນ້ອງເອີຍ. ໄດ້ແຕ່ຄ່າເຂົ້າປຸ້ນເນາະ. ໄດ້ແຕ່ຄ່າເຂົ້າປຸ້ນ ເພິ່ນວ່າ ຄືເພງວ່າແຫຼະ. 50 ລ້ານປະຫານຫົວໃຈ. ພີ່ນ້ອງ ໂອ້ ນ້ອງມົດກະເຮັດບໍ່ຢູ່ບໍ່ເຊົາພີ່ນ້ອງເອີຍ ເພື່ອຊິຫາເງິນ ເພື່ອຊິໄດ້ກີບໜຶ່ງກະພໍແຮງເນາະ ນ້ອງມົດເນາະ. ເຂົາເຈົ້າຈະແມ່ນເອົາໄປເຮັດຝ້ອຍເນາະ. ໄກບໍ່ນ້ອງ ສຸນ້ອງໄປເອົານີ້ໄກບໍ່? ໄກ. ໄກ ຂີ່ລົດຂຶ້ນໄປ. ແມ່ນ. ຂ້າມເຊບໍ່? ບໍ່. ໄປທາງໃດລະ? ນີ້ທາງ ໄປທາງລາວ. ອໍ ຄົນລະ ຄືວ່າໄປທາງນີ້ກໍສັດຮອດບ້ານນອງຄືກັນບໍ່? ຮອດ ທາງຊື່ໂຮງຮຽນນະ. ແມ່ນ ບ້ານນອງນະ. ເຂົາຍ່າງໄປຂາຍເຄື່ອງຢູ່ຄືວ່າຕອນນັ້ນ. ຮອດແລ້ວ ຮອດເມືອງເລີຍເນາະແມ່ເນາະ. ປະມານ 3 ຫຼັກຫຼື 2 ຫຼັກນີ້ແຫຼະ ເຂົາເຈົ້າຍ່າງ. ແມ່ເຄີຍເຂົ້າໄປຂາຍເຄື່ອງຢູ່ເມືອງບໍ່? ເຄີຍບໍ່? ເຄີຍ. ຍ່າງໄປທາງໃດ? ຍ່າງທາງ ທາງລາວລ່ອງ ທາງນີ້ນະ ທາງໂຮງຮຽນ. ໂຮງຮຽນ. ໄປທາງນາໂລງບໍ່? ນາໂລງ ແມ່ນແລ້ວ ທາງນັ້ນແຫຼະ ນາໂລງ. ໄກເຕີບເດ້ເນາະ. ໄກ. ໄປແຕ່ເຊົ້ານີ້ 5-6 ໂມງນີ້ ຮອດພຸ້ນຈັກໂມງ? 10 ໂມງແຫຼະ. ເອົາໝາກພ້າວ ໄປຂາຍໝາກພ້າວ. ອໍ ຂາຍໝາກພ້າວ. ບາງເທື່ອກໍບໍ່ໄດ້ຂາຍໃຊ່ແມ່ນບໍ່? ບ້ານນີ້ເດ້ ເຂົາເອົາໝາກພ້າວໄປຂາຍນະເນາະ. ຫຼາຍອີ່ຫຼີໝາກພ້າວ ມີແຕ່ໝາກພ້າວ. ຕັດແລ້ວຫຼາຍອີ່ຫຼີ ຫຼາຍອີ່ຫຼີໝາກພ້າວ ເຂົາເຈົ້າຕັດ. ອັນຈະກິນໝາກພ້າວແມ່ນວ່າບ້ານນີ້ ເຂົາປູກບໍ່ແມ່? ເຂົາປູກບໍ່? ປູກ. ຄົນແຕ່ກີ້ເນາະປູກນີ້ດ້ວຍ. ຄົນແຕ່ກີ້ລະດັບອັນນີ້ແລ້ວ ເປັນອາຍະອາຈວຍແລ້ວດຽວນີ້. ປູກຫຼາຍເລີຍພີ່ນ້ອງເອີຍ. ຜູ້ໃດຢາກກິນໝາກພ້າວແມ່ນມາເອົາເມຍຢູ່ແຖວນີ້ເດີພີ່ນ້ອງ. ເອົາເມຍຢູ່ບ້ານນີ້ໄດ້ໂລດ. ເຮືອນໜຶ່ງປະມານສາມສີ່ຕົ້ນ ຫ້າຕົ້ນບໍ່ຈັກ. ຢູ່ເຮືອນຊຸນ້ອງນີ້ມີຈັກຕົ້ນໝາກພ້າວຫັ້ນນ້ອງ? ສອງ. ສອງຕົ້ນ. ຢູ່ໃສຂອງນ້ອງ? ໂຕນີ້. ຢູ່ໃສອີກກົງໜຶ່ງ? ຕາຫຼັງເຮືອນພຸ້ນ. ນີ້ແຕ່ບໍ່ມີຄົນຂຶ້ນເປັນເນາະ. ເຂົາເຈົ້າມາຊ່ວຍບໍ່ນີ້ນະ? ເດັກນ້ອຍນີ້ເຂົາເຈົ້າມາຊ່ວຍບໍ່? ໃຫ້ເງິນ 2000. ໃຫ້ເງິນ 2000 ຈົນແລ້ວພຸ້ນເນາະ. ຄືບໍ່ໄດ້ຫຼາຍນີ້ ຄືບໍ່ເຮັດເອງຊະ? ສາມມັດ ສີ່ມັດ ຫ້າມັດ ຫົກມັດ 1000. ອໍ. ເດັກນ້ອຍມາຫາໄດ້ເດ້ພີ່ນ້ອງ. ກິນຂະໜົມ. ມາຈ້າງເນາະ ຈ້າງແບບກິນຂະໜົມ. 1000 2000 ພີ່ນ້ອງ ຂະໜົມ. ນ້ອງມົດເດ້ສາ ກິນຂະໜົມຄືກັນຕິ ນ້ອງກໍໄດ້ຮັບຈ້າງກິນຂະໜົມ. 10,000 10,000 ບໍ່? ດຳປັດມັນ. ສາວມົດພີ່ນ້ອງເອີຍ. ຊິແລ້ວແລ້ວບໍ່ນ້ອງ? ຊິແລ້ວ. ຊິແລ້ວແລ້ວ. ນ້ອງສາວມົດປອກແຄມພີ່ນ້ອງເອີຍ. ເດັກນ້ອຍກະຮັບຈ້າງກິນຂະໜົມພີ່ນ້ອງເອີຍ 1000 ກີບ 2000 3000 ກໍວ່າໄປພີ່ນ້ອງ. ບໍ່ໄດ້ຊື້ຂະໜົມເດ້. ອັນນີ້ແມ່ນແມ່ເຖົ້າ. ມັນແກ່ເລີຍເນາະ ຊ່ຳນີ້ເນາະ. ຄັນເຮົາປານີ້ມັນເປັນອີຫຍັງບັດນີ້? ຄັນເຮົາປາເຮົາບໍ່ເກັບນີ້ ມັນ ເປັນຍອດໃຫຍ່ເລີຍບໍ່? ກຽນຣາງເອີຍ. ເປັນຫຍັງ? ມັນແກ່ ມັນແກ່ນະ. ມັນແກ່ແລ້ວເອົາບໍ່ໄດ້ບໍ່ແມ່? ເອົາບໍ່ໄດ້. ເຂົາບໍ່ຊື້ ເຂົາບໍ່ຊື້ ຕ້ອງເອົານອນແນວນີ້. ຄືຜູ້ສາວເນາະ ຜູ້ສາວກໍແກ່ແລ້ວເຂົາບໍ່ຢາກເອົາປານໃດເນາະ. ຜູ້ບ່າວຜູ້ສາວຄືກັນເນາະແມ່ເນາະ. ຜູ້ບ່າວແລ້ວມັນແກ່ເຂົາບໍ່ເອົາ. ແມ່ນໆໆ. ປະມານ 13 14 ປີ. 13 14 ປີ. ຄືນ້ອງມົດແຫຼະ ຢ້ານບໍ່ໄດ້ຜົວຢູ່ບໍ່? ບໍ່ແມ່ ຄັນວ່າມີຜູ້ມັກຜູ້ນັ້ນຢາກເອົາລູກສາວແມ່ນີ້ກໍເອົາໄດ້ບໍ່? ຊ່ຳນີ້ ປະມານນີ້ ຊ່ຳນີ້ ເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ. ໄດ້. ໃຫ້ລູກເຂີຍມາຢູ່ນຳບໍ່ ຫຼືວ່າຊິໃຫ້ລູກສາວໄປຢູ່ນຳລູກເຂີຍ? ໄປຢູ່ນຳກໍໄດ້ ໄປຢູ່ນຳລູກເຂີຍກໍໄດ້. ອໍ ສະແດງວ່າໄດ້ເບິດ. ຂໍແຕ່ວ່າ ສະດວກ ຂໍແຕ່ວ່າເອົາເງິນຄ່າດອງໃຫ້ກໍພໍເນາະ. ພີ່ນ້ອງ ວ່າຈັ່ງໃດນ້ອງສາວມົນ ພ້ອມແລ້ວບໍ່ຊິໄປຢູ່ນະ? ພ້ອມໄປຢູ່ນຳຜົວແລ້ວບໍ່? ພ້ອມ. ພ້ອມເນາະ ຖ້າມີຜູ້ມັກພ້ອມໄປ. ພ້ອມໄປ. ຢູ່ໃກ້ສ່ຳໃດກໍໄປແມ່ນບໍ່? ຄັນຜົວພາໄປຢູ່. ສະແດງວ່າແມ່ເຖົ້າຢາກໄດ້ລູກເຂີຍແລ້ວເດ້ພີ່ນ້ອງເອີຍ. ຖ້າໜຸ່ມໂສດທ່ານໃດມັກກະຟ້າວຈອງນະພີ່ນ້ອງ ຊ່ວງໂປຣຊ່ວງນີ້ພີ່ນ້ອງເອີຍ ແມ່ເຖົ້າ ມາເຈີແມ່ເຖົ້າມື້ນີ້. ແມ່ນ. ຖ້າວ່າຄ່າດອງ 50 ລ້ານ ຖ້າວ່າກາຍຊ່ວງນີ້ແມ່ນເບິດ ປິດໂປຣພີ່ນ້ອງເອີຍ ແມ່ນບໍ່ຮັບລູກເຂີຍອີກເພິ່ນວ່າ. ໄດ້ລູກເຂີຍມາຊ່ອຍວຽກຊ່ອຍງານ. ໂຕ ເບິ່ງຜູ້ເຂົາເຈົ້າມາເຮັດພີ່ນ້ອງເອີຍ ຫຼາຍໆ. ໂອ້ ໄກ. ຄວາມດຸໝັ່ນຂອງເດັກນ້ອຍຢູ່ໃນເຂດຊົນນະບົດພີ່ນ້ອງເອີຍ ຖ້າວ່າເຂົາເຈົ້າມີວຽກເຮັດນີ້ ໂອ້ ໜ້າຈະເຂົາເຈົ້າຈະເຮັດອີ່ຫຼີພີ່ນ້ອງ ເພາະວ່າມັນບໍ່ມີວຽກເຮັດ ຫຼືວ່າບໍ່ມີບ່ອນຮັບຈ້າງ ບໍ່ມີເນາະ. ບໍ່ມີບ່ອນຮັບຈ້າງ ກໍບໍ່ມີບ່ອນຫາເງິນພີ່ນ້ອງເອີຍ ວ່າແລ້ວ. ຈັກຊິໄປຫາຫຍັງ ຄັນຍາມມັນກໍພໍໄດ້ເກັບມັນໜ້ອຍ. ອິດ ໂອ້ຍ ຍະ ເອົາມາເອີຍ ອິດບີເລີຍ. ໂອ້ ຍັງຫຼາຍຢູ່ເດ້ນີ້ແຫຼະ. ໂອ້ ຍັງຢູ່ພີ່ນ້ອງເອີຍ ຍັງກອງຢູ່ພຸ້ນ ເພິ່ນຍັງຊິ ເບິດນີ້ໄດ້ປະມານຈັກແສນນີ້? ໄດ້ບໍ່ 3 ແສນ? ບໍ່ໄດ້ ມາ 2 ແສນໄດ້. 2 ແສນ. ອໍ ເພື່ອມັນແຫ້ງມັນເບົາເນາະ. ເຮັດແນວໃດຊິຈື່ຂອງກັນ ຈັກຂອງໃຜຂອງຢານີ້ ກອງນີ້ ຈັກຊິໄດ້ຈັກຂອງໃຜ? ເຂົາຈື່ແລ້ວເປັນມັດ. ເຂົາຈື່ເນາະ ຕ້ອງມັດໃສ່ເນາະ ມັດໃຜມັດມັນ. ອັນນີ້ຂອງເກີເດີນະເດີ ຂອງນັ້ນ ຂອງເກີເດີເນາະ. ນອນ ນີ້ຂອງເກີ. ໃຜປອກໄວ້ສະແດງວ່າຫຼາຍໆໄດ້ນີ້ເດ້ ປອກຊ້າໄດ້ ເນາະ ຍ້ອນປະເດ້ ຍ້ອນເກີ. ເຕະບໍ່? ເຕະ. ຕາເຕະ ແລະຂອງໃໝ່ລະນະ ບໍ່ ເອົາມາ. ໂອ້ ໄດ້ຫຼາຍເດີຂອງເນາະ ນີ້ຂອງອາເມາະນີ້ພີ່ນ້ອງເອີຍ ຂອງອາເມາະແກັດນີ້ໄດ້ຫຼາຍພີ່ນ້ອງ. ຜູ້ເດັກນ້ອຍຫຼາຍໆ ພີ່ນ້ອງເອີຍ. ເອົາ ປອກໄວ້ ປອກໄວ້ ໃຜໄດ້ປອກຫຼາຍໄດ້ເງິນຫຼາຍ ປອກໜ້ອຍໄດ້ເງິນໜ້ອຍ ບໍ່ປອກບໍ່ໄດ້ຈັກດີ. ອ້າວ ໂຕ ພີ່ນ້ອງເອີຍ ຍັງຫຼາຍເຕີບພີ່ນ້ອງ ເພື່ອຊິແລ້ວ. ເຂົາເຈົ້າມາຊື້ຢູ່ໃນບ້ານນີ້ເລີຍບໍ່ນ້ອງ? ແມ່ນ. ເຂົາເອົາລົດຈັກຫຼືລົດໃຫຍ່ມາຊື້ນີ້? ລົດຈັກ. ມັນມີຜູ້ໜຶ່ງຄົນລາວຕິເນາະ ລາວຫຼືຫວຽດ ເຂົາມາຊື້ນີ້? ຫວຽດກໍເຂົ້າມາຊື້ ລາວກໍເຂົ້າມາຊື້. ອໍ ນ້ອງຂາຍໃຜ ຫວຽດຫຼືລາວ? ຫວຽດກໍໄດ້ ລາວກໍໄດ້ ຂາຍເບິດ. ອີງຕາມຜູ້ໃດຊື້ແພງເນາະ. ແມ່ນ. ຜູ້ໃດຊື້ແພງລະຂາຍ. ຂາຍ. ຄືນີ້ບ່າວຜູ້ໄທລະຊື້ໂລ 30 ພັນນີ້ຂາຍບໍ່? ຂາຍ. ລະຊື້ຕົວດິບ ຖ້າຊື້ໂລ 30 ພັນນະ ຊື້ຮອດຄົນພຸ້ນລະ ຊື້ຕິດເປັນກິໂລ. ຈັກກິໂລນ້ອງຫະນ້ອງ? ນ້ຳໜັກນ້ອງຈັກກິໂລ? 50. 50. ໂອ້ຍ 10 ໂລ 35 35 15 ໂອ້ຍ ລ້ານຫ້າ ເອົາເລີຍ ພໍຊື້ນີ້ ຊື້ເປັນກິໂລ. ບໍ່ນ້ອງ ສົມມຸດວ່າເຂົາຢາກໄລ່ແບບຄ່າດອງນ້ອງນີ້ຕິດເປັນກິໂລ ນ້ອງກໍຊິເອົາຢູ່ບໍ່? ນ້ອງຊິໄລ່ກິໂລເທົ່າໃດ? ນ້ຳໜັກນ້ອງເທົ່າໃດເລີຍ ເຂົາໃຫ້ເທົ່ານັ້ນບໍ່? ເຮັດຄືຊື້ເຄື່ອງຕິດເປັນກິໂລ. ວ້າ ນ້ອງສາວມຸດເພິ່ນເອົາມາຫຼາຍຕື່ມພີ່ນ້ອງເອີຍ. ເມື່ອກີ້ນີ້ຊິເບິດແລ້ວ ນ້ອງເພິ່ນເອົາມາອີກແລ້ວ. ໃຈໂຕນີ້ພີ່ນ້ອງເອີຍ ບໍ່ໃຫ້ອ້າຍຊ່ວຍບໍ່? ໃຫ້. ໃຫ້ບໍ່? ເປັນຢູ່ບໍ່ອ້າຍເຮັດ? ມັນຫັກເດ້ຊະ ຊິເອົາຢູ່ບໍ່ຄັນມັນຫັກ? ບໍ່ຮ້າຍຕິອ້າຍເຮັດ? ບໍ່ຮ້າຍ. ບໍ່ຮ້າຍ. ບໍ່ໄດ້ຊ່ອຍນີ້ບໍ່ແລ້ວເນາະ. ມາເດີພີ່ນ້ອງເດີ ມາເດີ ມາຊ່ວຍນ້ອງສາວມຸດເພິ່ນພີ່ນ້ອງເອີຍ ມາຊ່ວຍແມ່ເຖົ້າພີ່ນ້ອງ. ຢູ່ໃກ້ກວ່ານັ້ນກໍບໍ່ໄດ້ບໍ່? ຮະ? ຢູ່ໃກ້ໆຢູ່ບໍ່? ເອີ ເຮັດໄວໆເນາະ ມັນແລ້ວໄວເດ້ ພີ່ນ້ອງເອີຍ ຍັງໝາກຫຼາຍໆຢູ່. ເບິ່ງວ່າເຮັດແນວຄາວດຽວນຳຄົນໃດບັກຫຼາຍໆນີ້ພຸ້ນ ໃຫ້ຜູ້ບ່າວໂສດເພິ່ນໄປຊ່ອຍຊະ. ອໍ ມາຊ່ວຍ ບາງທີເພິ່ນຊິ ເອົາຂະໜົມໃຫ້ເດີ. ບໍ່ທັນໄດ້ກິນຂະໜົມຄືກັນເນາະ. ແມ່ນ ເພິ່ນວ່າຊິແຈກຂະໜົມເດີ. 2,000 ກີບ ພີ່ນ້ອງຜູ້ໜຶ່ງ. ມັນຄືຫັກບໍ່ໄດ້ຫວານີ້? ຈະບໍ່ລຶ້ງນະ. ໄດ້ກໍໄດ້. ໂອ້ຍ ແມ່ພອຍປັດຄິ້ວກໍໄດ້ນີ້. ບໍ່ຄັນ ບໍ່ຄັນໄດ້ນີ້ເນາະ. ບໍ່ຄັນ. ຄືເດີ ເຮັດນີ້ເຮັດເບິດມື້ກໍໄດ້. ໂອ້ ໂຕ ພີ່ນ້ອງເອີຍ ຫຼາຍເລີຍເຂົາເຈົ້າເຮັດ. ອັນນີ້ແມ່ນຫຼັງຈາກເຂົາເຈົ້າແກະອອກມາແລ້ວເນາະ ພີ່ນ້ອງເນາະ ເຂົາເຈົ້າຈະມາຕາກແດດນີ້ ມັດໄວ້ ຕາກໄວ້ໃຫ້ມັນແຫ້ງ ມັນແຫ້ງແລ້ວເຂົາເຈົ້າຈະເກັບໃສ່ສອບ ເກັບໃສ່ສອບແລ້ວກໍຂາຍ ຕິດເປັນກິໂລ ພີ່ນ້ອງເອີຍ ກິໂລປະມານ 20-30 ພັນນີ້ແຫຼະ ກິໂລໜຶ່ງ ພີ່ນ້ອງເອີຍ ເພື່ອຊິໄດ້ກິໂລໜຶ່ງພໍແຮງເດ້ ພີ່ນ້ອງເອີຍ. ໂອ້ ຫຼາຍໆ ເຈົ້າເຮັດ ຮັບຈ້າງກິນຂະໜົມ ພີ່ນ້ອງ ຂະໜົມພຸ້ນລະ 10 ພັນ 20 ພັນ ພີ່ນ້ອງເອີຍ ບໍ່ຮອດ. ໂອ້ ຫຼາຍອີ່ຫຼີ ພີ່ນ້ອງ. ຢູ່ໃສຂອງເຈົ້ານະ ຢູ່ໃສ ຢູ່ໃສຂອງເຈົ້າ? ບັນຍາກາດໝູ່ບ້ານຊົນນະບົດ ພີ່ນ້ອງເອີຍ ຊົນເຜົ່າບລູມັງກອງ ພີ່ນ້ອງເນາະ. ພີ່ນ້ອງເອີຍ ກະມາຢ້ຽມມາຢາມ ຫຼືວ່າພາ FC ມາທ່ຽວຊົນນະບົດ ພີ່ນ້ອງເອີຍ ກະພໍດີມາເຈີນ້ອງເພິ່ນກຳລັງໄຈ້ແຄມຢູ່ ພີ່ນ້ອງເອີຍ. ນີ້ເຫັນດອກແຄມ ກະບ່າວຜູ້ໄທກະຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ ເພາະວ່າບ່າວຜູ້ໄທຊິເລາະໆແຖວບ້ານນີ້ລະ ພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ບາຍບາຍແດ່ນ້ອງ ກັບກ່ອນເດີ. ພີ່ນ້ອງ ບາຍບາຍແດ່. ເອົາໄວ້ເລີຍ ຕະບາຍບາຍເລີຍ. ບາຍບາຍ. ພີ່ນ້ອງ.